ທາງແມ່ FC ເພິ່ນຍັງບໍ່ຮູ້ວ່າສິນສອດທາງຝ່າຍຍິງເທົ່າໃດຫັ້ນນະ. ອ້າວ ຍັງລົມກັນຢູ່ ຍັງລົມກັນຢູ່. ເອົາ ຄືເວົ້າ 20 30 ລ້ານຊັ້ນລະ. ຕອນນີ້ ກໍເປັນແນວໃດ? ອັນນ່າ ເວົ້າກັນຕອນນັ້ນນະ ມັນອັນນັ້ນ ເວົ້າ ທາງຜູ້ສາວເພິ່ນວ່າ ແມ່ເພິ່ນວ່າຂໍກ່ອນບໍ່ ຫຼືວ່າຈັ່ງໃດນີ້ແຫຼະ 35 ລ້ານນະ. ໂອ້ ງົວເພິ່ນແມ່ນບໍ່ເອົາແມ່ນບໍ່? ບໍ່ໄດ້ເອົາງົວ ມີແຕ່ຄວາຍ ຄວາຍໂຕໜຶ່ງກັບເງິນບາດໜຶ່ງ. ຕອນນັ້ນນະນ້ອງ ເງິນບາດໜຶ່ງ. ເອົາແບບນີ້ ເອື້ອຍຊິບອກ ໃຫ້ເອື້ອຍບອກຢູ່ບໍ່? ເອົາ ສາວນວນຫາທາງອອກໃຫ້ໄດ້ແລ້ວບັດນີ້. ໂອ້ ຫາທາງອອກເນາະ ພໍໄດ້ ບໍ່ຮູ້ວ່າມັນຜິດຫຼືມັນຖືກ. ຟັງເບິ່ງກໍໄດ້ ບໍ່ເສຍຫາຍ ເນາະ ບໍ່ເສຍຫາຍເນາະ. ບໍ່ເສຍຫາຍເນາະ. ເອີ ທາງອອກທີ່ດີເນາະ. ເອົາແບບນີ້ ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ເປີດພາບມາທີ່ດ້ານໜ້າເຮືອນທາງນ້ອງທົງ ພີ່ນ້ອງເອີຍເນາະ. ໄດ້ຍິນຂ່າວ ຍິນຂ່າວວ່າທາງນ້ອງເພິ່ນມີຄອບຄົວແລ້ວ ພີ່ນ້ອງເອີຍ. ມື້ນີ້ກໍແວະມາ ກໍຊິເຂົ້າໄປໂອ້ໄປລົມ ຫຼືວ່າໄປຫຼິ້ນນຳນ້ອງເພິ່ນເນາະ. ຄືວ່າໄດ້ຍິນຂ່າວ ຍິນຂ່າວວ່າທາງເຈົ້າໂຄດລຸງຕາຝ່າຍຍິງເນາະ ໃຫ້ທາງນ້ອງທົງໄປໄຫວ້ໄປຂໍ ພີ່ນ້ອງເອີຍ ລູກສາວເພິ່ນຫັ້ນລະເນາະ. ແລະ ອັນນີ້ກົກປາຍສາເຫດເຮົາກໍບໍ່ຮູ້ດອກ ພີ່ນ້ອງເອີຍ ທີ່ໄປທີ່ມາກໍຕ້ອງໄປຖາມທາງນ້ອງທົງເພິ່ນ ພີ່ນ້ອງເອີຍ ວ່າຈັ່ງໃດເນາະ ທາງນ້ອງເພິ່ນເອົາລູກເອົາເມຍແທ້ຈິງບໍ່ ຫຼືວ່າແນວໃດ ພີ່ນ້ອງເອີຍ. ຈັ່ງໃດຊິເຂົ້າໄປໂອ້ໄປລົມໄປຫຼິ້ນນຳນ້ອງເພິ່ນກ່ອນ ພີ່ນ້ອງເອີຍ. ດົນນານແລ້ວເນາະ ທີ່ວ່າທາງສາວນວນກໍບໍ່ໄດ້ມາ ພີ່ນ້ອງເອີຍເນາະ. ເຮືອນນ້ອງທົງ ແລ້ວກໍຄ່ອຍເປັນໄປ ອັນນັ້ນຫຼາຍນຳ ຄັນມີຜູ້ໃຫຍ່ຊ່ອຍກໍດີໃຈນຳ. ເພາະວ່າເຫັນຄລິບນ້ອງຄົນນີ້ ຄືວ່າເງິນຕິດຖົງ 30 ພັນກີບ. ສະບາຍດີນ້ອງທົງ. ໂດຍ ສະບາຍດີ. ສະບາຍດີທາງສາວໄລ. ໂດຍ ສະບາຍດີເນາະ. ມານັ່ງຄຸຍກັບນ້ອງທົງເພິ່ນ. ເຫັນຄືອຸກອົກອຸກໃຈຊີ້ດອກ ຄືວ່າຢາກໄດ້ເມຍແຕ່ບໍ່ມີເງິນໄປຂໍຫັ້ນນະ. ອຸກໃຈເລື່ອງຫຍັງເນາະ ບາດ ຢູ່ໄປຊ່ອຍງານແຕ່ງນ້ອງລາຕີ. ຄືໄຫ້ຊະ ເປັນໄດ້ຄືໄຫ້ຕອນອອກນຳຄລິບນ້ອງພາມີນະ ຄືວ່າລູກຜູ້ຊາຍກໍໄຫ້ບາດນີ້. ຢ້ານບໍ່ໄດ້ເມຍບໍ່? ບໍ່ແມ່ນ ບໍ່ແມ່ນວ່າຢ້ານບໍ່ໄດ້ເມຍ ແບບວ່າດີໃຈທີ່ແມ່ FC ເພິ່ນຢາກຊ່ອຍຫັ້ນນະ. ເພິ່ນ ໂອ້ ເພິ່ນເວົ້າມາວ່າ ຕອນແລກກໍມາກໍບໍ່ໄດ້ຮູ້ດອກວ່າເພິ່ນຊິຊ່ອຍຫັ້ນນະ ເພິ່ນວ່າຊິເອົາ ເພິ່ນໃຫ້ບ່າວພາມີມາຖາມວ່າຊິເອົາເມຍອີ່ຫຼີບໍ່ ກໍຢາກໄດ້ຢູ່ ແຕ່ວ່າຕອນນີ້ຍັງບໍ່ມີເງິນ ບໍ່ມີເງິນໄປຂໍ ແລ້ວກໍໄດ້ຍິນວ່າບ່າວພາມີເພິ່ນວ່າ ມີ FC ເພິ່ນຢາກຊ່ອຍມາ ຖ້າເພິ່ນຊ່ອຍໄດ້ຫັ້ນນະ ກໍເລີຍແບບດີໃຈວ່າແມ່ FC ເພິ່ນຢາກຊ່ອຍຫັ້ນນະ ກໍເລີຍ ກໍເລີຍກັ້ນນ້ຳຕາໄວ້ບໍ່ຢູ່. ໂດຍ. ນ້ຳຕາແຫ່ງຄວາມດີໃຈເນາະ. ເພິ່ນຊ່ອຍແບບວ່າເບິດເລີຍບໍ່ ຫຼືວ່າແຕ່ງໃຫ້ເຈົ້າເລີຍ ຫຼືວ່າແນວໃດ? ກໍຍັງບໍ່ຮູ້ຕອນນີ້ ກໍເພິ່ນຍັງ ທາງແມ່ FC ເພິ່ນຍັງບໍ່ຮູ້ວ່າສິນສອດທາງຝ່າຍຍິງເທົ່າໃດຫັ້ນນະ. ອ້າວ ຍັງລົມກັນຢູ່ ຍັງລົມກັນຢູ່. ເອົາ ຄືເວົ້າ 20 30 ລ້ານຊັ້ນລະ. ຕອນນີ້ ເປັນແນວໃດ? ອັນນ່າ ເວົ້າກັນຕອນນັ້ນນະ ມັນອັນນັ້ນ ເວົ້າ ທາງຜູ້ສາວເພິ່ນວ່າ ແມ່ເພິ່ນວ່າຂໍກ່ອນບໍ່ ຫຼືວ່າຈັ່ງໃດນີ້ແຫຼະ 35 ລ້ານນະ. ໂອ້ ຄືຜູ້ສາວເວົ້າໃຫ້ຟັງ 35 ລ້ານ ບໍ່ໄດ້ໜັກປານໃດເດ້ນ້ອງທົງ 35 ລ້ານ ກໍຖ້າເປັນເງິນບາດປະມານເທົ່າໃດວະ? ມັນກໍບໍ່ໜັກ 30,000 ບໍ່ໜັກສຳລັບຄົນມີເງິນເນາະ. 50,000 ແຕ່ຄົນບໍ່ມີເງິນນີ້ກໍຖືວ່າໜັກເຕີບແມ່ນບໍ່? 50,000 60,000 ແນ່ນອນລະເນາະ 50,000 ປາຍເນາະ. ໂດຍ ເພື່ອຈະໄດ້ເງິນ 35 ລ້ານ ຖ້າລວມເບິດທັງຂໍທັງແຕ່ງເລີຍກໍ ໂອ້ຍ ກໍແພງເຕີບແຫຼະ. ໂອ້ ຕົກແສນກວ່າບາດ ຖ້າເປັນເງິນບາດເນາະ. ໂດຍ. ຮອດຢູ່ບໍ່? ເປັນງົວເປັນຫຍັງເດ້. ຫຼືວ່າຢູ່ນຳເງິນຫັ້ນເລີຍ? ມີອັນຄວາຍໂຕໜຶ່ງ. ມັນເປັນຄວາຍແຫຼະ ສາວໄລເອີຍ ຖ້າວ່າໄປທາງແກ້ງກອກແມ່ນບໍ່? ໂດຍ. ເອື້ອຍໄດ້ຍິນອີ່ຫຼ້າເວົ້າກິນນີ້ວ່າທາງແກ້ງກອກ. ກໍທາງແກ້ງກອກແຖວ ກິນຄວາຍທາງນັ້ນນະ ຊົນເຜົ່າລາວເທິງທາງເພິ່ນນະ ກິນຄວາຍ. ງົວເພິ່ນແມ່ນບໍ່ເອົາແມ່ນບໍ່? ບໍ່ໄດ້ເອົາງົວ ມີແຕ່ຄວາຍ ຄວາຍໂຕໜຶ່ງກັບເງິນບາດໜຶ່ງ. ຕອນນັ້ນນະນ້ອງ ເງິນບາດໜຶ່ງ. ຄຳ ຄຳບໍ່ຜິດ. ໂອ້ ຄຳບາດໜຶ່ງ ບາດໜຶ່ງ. ເອີ ໂອ້ ຄຳບາດໜຶ່ງ ແຕ່ວ່າເປັນເຖົ້າເປັນແກ່ທາງຝ່າຍຍິງນີ້ເວົ້າແລ້ວ 35 ລ້ານເນາະ. ອັນນີ້ ຜູ້ສາວ ຄ່າວໆຊື່ໆນະ ຜູ້ສາວເວົ້າໃຫ້ຟັງ. ອັນນ່າ ອັນນີ້ກໍພໍຄ່າວອີກ ອັນນີ້ກໍແບບມັນລວມເບິດເລີຍ ທັງຂໍທັງແຕ່ງນະ ປະມານເທົ່າໃດວະ ລືມແລ້ວ ທາງນີ້ກໍໄດ້. ໂອ້ ເພິ່ນເວົ້າໃຫ້ຟັງຢູ່. ໂດຍ. ກໍຄືລົມທັງຍາດຝ່າຍຍິງເນາະ ເນາະ. ໂດຍ. ໂອ້ ແຕ່ຍັງບໍ່ໄດ້ລາຍລະອຽດປານໃດ ມີແຕ່ລອງໄປແບບອັນ ຂໍຫຼຸດຂໍຫຍັງກ່ອນ. ຄັນສົມມຸດວ່າໄປຂໍແລ້ວໃຫ້ຫຼຸດ ແລ້ວເພິ່ນບໍ່ຫຼຸດ ແລ້ວຊິເຮັດຈັ່ງໃດຊະບາດນີ້? ຖ້າບໍ່ຫຼຸດນີ້ກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ຊິຖອຍບໍ່ ຫຼືຊິສູ້? ຊິຖອຍຫຼືຊິສູ້ຫັ້ນນະ? ກະຊິສູ້ຢູ່ ແຕ່ວ່າກໍຕ້ອງອັນ ຂໍກ່ອນ ຕ້ອງໄດ້ຂໍກ່ອນ ປະມານ 30 ຫຼືວ່າ 35. ຄັນບໍ່ພໍກໍຊິຜ່ອນເອົາແຫຼະເນາະ. ໂດຍ. ເອົາແບບນີ້ ເອື້ອຍຊິບອກ ໃຫ້ເອື້ອຍບອກຢູ່ບໍ່? ເອົາ ເອົາ ສາວນວນຫາທາງອອກໃຫ້ໄດ້ແລ້ວບາດນີ້. ໂອ້ ຫາທາງອອກເນາະ ພໍໄດ້ ບໍ່ຮູ້ວ່າມັນຜິດຫຼືມັນຖືກ. ຟັງເບິ່ງກໍໄດ້ ບໍ່ເສຍຫາຍ ເນາະ ບໍ່ເສຍຫາຍເນາະ. ບໍ່ເສຍຫາຍເນາະ. ທາງອອກທີ່ດີເນາະ. ເອົາແບບນີ້ ຖ້າເຈົ້າຄິດວ່າຊິໄປຖອກທີດຽວນີ້ ມັນບໍ່ໄດ້ຢູ່ແລ້ວຫຼາຍ. ໂດຍ ມັນກໍ ໃຜໆມັນກໍບໍ່ໄດ້ ເຮົາກໍບໍ່ໄດ້ລ່ຳໄດ້ລວຍແມ່ນບໍ່? ໂດຍ ຫຼືວ່າຝ່າຍທາງເຈົ້າສາວເພິ່ນລວຍກວ່າເຈົ້າບໍ່? ກະທຳມະດາ ແຕ່ເຂົາກໍພໍຢູ່ພໍກິນ. ຖ້າມື້ໃບ້ມື້ຂໍ ມື້ຈົບມື້ງາມ ເຈົ້າຕ້ອງໄປຫາເຖົ້າຫາແກ່ຝ່າຍເຈົ້າ ໄປສູ່ຂໍເພິ່ນ. ບາງທີສິ່ງທີ່ເຮົາໄດ້ຍິນມັນຊິລົງກວ່າຫັ້ນກໍມີ. ໂດຍ. ເຈົ້າບໍ່ຕ້ອງຄິດຫຼາຍວ່າ ໂອ້ຍ ຢ້ານບໍ່ໄດ້ລູກສາວເພິ່ນເດ້ ຈັ່ງຊີ້ຈັ່ງຊັ້ນ ຢ້ານເງິນບໍ່ພໍ ບໍ່ໄດ້ແບບນັ້ນ. ຍັງບໍ່ໄດ້ເຈລະຈາກັບເພິ່ນລະອຽດປານໃດຫັ້ນນະ. ແມ່ນ ບາງທີເພິ່ນກໍຢາກເວົ້າແບບວ່າ ໃຫ້ເຮົາຟັງ ຢາກໃຫ້ເຮົາຢ້ານກໍມີເນາະ. ແມ່ນ. ແບບນີ້ຫັ້ນນະເນາະ. ເຈົ້າຕ້ອງໄປຕໍ່ປາກກັບເພິ່ນໂລດວ່າປະມານເທົ່າໃດເທົ່າໃດ ເຈົ້າບອກທາງຝ່າຍຜູ້ໃຫຍ່ເຈົ້າພີ້. ແຕ່ບັດນີ້ແຫຼະ ທາງນ້ອງທົງກໍຫູກຸດຕາດຽວ ສາວຫູກຸດຕາດຽວແນ່ເນາະ ຫາເງິນຜູ້ດຽວແມ່ນບໍ່? ແມ່ນ. ຕາມລຳພັງເຮົາຄົນດຽວ ຖ້າວ່າຊິເອົາມາປົງບາດດຽວນີ້ກໍບໍ່ໄດ້ ຂໍນຳປ້ານຳລຸງ ນຳຜູ້ໃຫຍ່ທາງນີ້ ເພິ່ນຫາກຊິມີຄຳເວົ້າເພິ່ນດອກ. ບໍ່ແມ່ນວ່າເຈົ້າຊິປົງບາດດຽວ ປົງບາດດຽວ ໂອ້ຍ ບໍ່ໄດ້ລະເອີຍ ໄປຫາໃສປົງເນາະ ມັນບໍ່ມີແລ້ວ ເວົ້າເຮົາກໍໄດ້ ມັນຜູ້ດຽວຊີ້ແຫຼະ ຫາມາກໍພໍໄດ້ກິນ ກໍວ່າໄປ. ຜູ້ດຽວຫາເງິນ ບັດຈັກອັນໃດ ອັນຄ່າຟືນຄ່າໄຟເນາະ ຄອບຄົວອີກ ແມ່ນ ຊື້ເຂົ້າຊື້ນ້ຳອີກແມ່ນບໍ່? ໂດຍ. ເຮັດຈັ່ງໃດກໍຄວາມຮັກ ຄວາມຮັກ ວ່າຊິຢາກອັນມາເອົາເປັນຄອບເປັນຄົວ ຢາກພາກັນສ້າງກັນສາກໍວ່າໄປ ເຈົ້າກໍໄດ້ ຂໍເພິ່ນຫັ້ນແຫຼະ ເວົ້າບໍ່ເປັນບໍ່ ຄານຫາເພິ່ນ ນົບຫາເພິ່ນ ບາຍຫາເພິ່ນແຫຼະ ເຈົ້າຢາກໄດ້ຂອງເພິ່ນເດ້. ເວົ້າບໍ່ເປັນເລີຍ. ເຮັດຈັ່ງໃດຢາກໄດ້ລູກເພິ່ນມາເປັນເມຍເນາະ ຈຳເປັນແຫຼະ ໃຫ້ເວົ້າ ຈຳເປັນຕ້ອງໄດ້ເວົ້າແຫຼະ ບໍ່ເປັນກໍໃຫ້ເປັນແຫຼະ ໃຫ້ເວົ້າ ເຮັດໄດ້ຊະ. ເຖົ້າຕານາຍເວົ້າມາກໍອ່ອນຍອມແຫຼະ ທາງລູກກໍໄດ້ສູ້ບໍ່ໄຫວອີ່ຫຼີ ຖ້າວ່າຢາກສ້າງຢາກສາ ຢາກເປັນຄອບເປັນຄົວນຳກັນເນາະ ກໍຂໍນີ້ແຫຼະ ເຮັດແນວໃດວ່າຊີ້ແຫຼະ ເວົ້າ ບາງທີເພິ່ນກໍອ່ອນກໍມີ ກໍບໍ່ແນ່. ແຕ່ສົມມຸດວ່ານັ້ນໄດ້ແລ້ວ ມັນເປັນມື້ໃດສາລະຂຶ້ນໄປຂໍ ຖືວ່າແບບເຮົາຂຶ້ນໄປຫາເພິ່ນເລີຍບໍ່? ຕອນແລກກໍບ່າວພາມີລາວຢາກອັນໂທຖາມລາຍລະອຽດກ່ອນ ແລ້ວກໍຈັ່ງແມ່ FC ເພິ່ນແບບດຳເນີນແບບສົ່ງອີ່ຫຍັງມາແລ້ວ ຈັ່ງຄ່ອຍໄປຂໍແບບນີ້. ໂອ້ ພໍແລ້ວກໍໃຫ້ນ້ອງພາມີເປັນເຈົ້າພາບນະເນາະ. ເປັນເຈົ້າໂຄດໃຫ້ນະ. ເຈົ້າໂຄດເຈົ້າພາບໃຫ້ນະແມ່ນບໍ່? ໂດຍ ນຳໜ້າເລີຍຂັນໝາກ. ກໍຕ້ອງໄດ້ເໝົາລົດແລ້ວເນາະ ຂຶ້ນໄປເນາະ. ເອົາ ດີໃຈ ດີໃຈ ເອື້ອຍກໍໄດ້ຍິນຂ່າວກໍດີໃຈເນາະ. ໄດ້ຍິນຂ່າວວ່ານ້ອງຊິເອົາເມຍກໍດີໃຈຢູ່ ຫາກແຕ່ FC ເພິ່ນເປັນຫ່ວງຕົງທີ່ວ່າອັນນ້ອງ ເພິ່ນເຫັນນຳຄລິບນ້ອງພາມີວ່າຄຽດແຮງນະ. ໂອ້ ຢ້ານບໍ່ໄດ້ນະ. ແມ່ນ ເພາະວ່າເງິນຕິດຖົງ 30 ພັນກີບນີ້ນະ ຄະລອງຜູ້ສາວ 35 ລ້ານ ເງິນມາຕິດຖົງ 30 ພັນເນາະ. ໂດຍ. ຢາກໄດ້ເມຍແຕ່ບໍ່ມີເງິນໄປຂໍນະ ກໍຄິດໄດ້ຄົນເຮົາ. ໂດຍ ຄວາມມັກຄວາມຮັກເນາະ ນ້ອງທົງເນາະ. ໂດຍ. ແຕ່ວ່າໄປເບິ່ງໄດ້ແມ່ນບໍ່ ເຮືອນຊານລານແປ້ນເພິ່ນກໍເຫັນມາແລ້ວ. ໂດຍ ເຫັນໝົດ. ເຕັມໃຈພໍໃຈເນາະ. ໂດຍ. ເອົາ ຜູ້ສາວອາຍຸປະມານເທົ່າໃດນະ? ກະໜ້າຈະໄລ່ເລ່ຍກັນນີ້ລະ. ເຈົ້າເທົ່າໃດກໍ? ປະມານ 20 23 ໄດ້ບໍ່? ຊິປະມານນີ້ລະ. 23 ຜູ້ສາວກໍປະມານ 21 22 ແມ່ນບໍ່? ປະມານດຽວກັນນະ ເບິດຄົນບໍ່? ບໍ່ແມ່ນ 10 ບໍ່ແມ່ນ 17 18 ບໍ່ ຫຼືວ່າຈັ່ງໃດ? ແມ່ນບໍ່? ອໍ ແຕ່ວ່າຂ້ອຍເບິ່ງອັນໃນຮູບທີ່ວ່າເອົາຂຶ້ນນີ້ ຄືຊິໃຫຍ່ກວ່າເຈົ້າເດ້. ສູງກວ່າອີກ. ແມ່ນບໍ່? ໂດຍ ອັນນີ້ ໂອ້ ສູງກວ່າ. ຄົນສູງຂາວບໍ່? ກະຂາວຢູ່ ສູງຂາວ. ຄົນສູງຂາວງາມຢູ່ວ່າຊັ້ນເນາະ. ໄປພໍ້ກັນຈັ່ງໃດລະ ຈຶ່ງໄດ້ຮູ້ຈັກກັນ? ພໍ້ກັນທາງເຟສນີ້ແຫຼະ. ໂອ້ ທາງເຟສນີ້ຖືວ່າ ສຳຄັນເດ້ເນາະ. ສຳຄັນ ຄົນຄູ່ມື້ນີ້ ທຳໃຫ້ເຮົາໄດ້ເຈີກັນເນາະ. ກໍຄຸຍກັນຈົນເຈີກັນ ເຈີໜ້າກັນ ແລ້ວກໍຈົນໄປຫາເຂົາຢູ່ບ້ານແລ້ວ. ເພິ່ນກໍເຄີຍມາຢູ່ບໍ່? ມາຫາເຈົ້າຢູ່ບໍ່? ໂດຍ ກໍເພິ່ນກໍເຫັນໝົດແຫຼະ. ໂອ້ ຈົນໄດ້ໄປຫາຢູ່ບ້ານ. ໂດຍ ຖືວ່າໃຈດີເນາະເຈົ້າເນາະ ຈົນບຸກໄປຮອດເຮືອນຜູ້ສາວ. ແບບນີ້ແຫຼະ ຄວາມຮັກຄວາມມັກເນາະ. ໂອ້ ສຸດຍອດ ສຸດຍອດ ບໍ່ແມ່ນຂອງງ່າຍໆເດີ. ບໍ່ແມ່ນວ່າໃຈປາຊິວ ໃຈໃຫຍ່ຂະໜາດເລີຍພີ່ນ້ອງເອີຍ. ເພື່ອຄວາມຮັກທຳໄດ້ທຸກຢ່າງແມ່ນບໍ່? ໂດຍ ຄຸຍກັນກໍດົນນານແລ້ວເນາະລະ ສົມຄວນແລ້ວແມ່ນບໍ່? ໂດຍ ຢາກໄດ້ປີໄດ້ເນາະລະເນາະ 8 ເດືອນເນາະ ຢາກເຂົ້າປີເດ້. 8 ເດືອນແລ້ວ 7-8 ເດືອນເລີຍ. ແມ່ນ ຖືວ່າ ໂອ້ ເອົາ ຜູ້ສາວໄປຫາເງິນແລ້ວ ເຈົ້າຄືບໍ່ໄປນຳເພິ່ນຊະລະ? ຕອນແລກວ່າຊິໄປ ຄິດໄປຄິດມາຄືຊິຍາກ. ເອົາ ນີ້ລະຈັ່ງວ່າຍາກ. ໄປພຸ້ນບັດຢ້ານແບບຄ່າເຊົ່າ ຄ່າຢູ່ຄ່າກິນອີກ ຢ້ານມັນ ເພີ່ມ ຍາກຫັ້ນນະ. ເນາະ ໂອ້ ຊ່ວງຊິແບບວ່າມັກຮັກກັນ ແລ້ວໄປຫາເງິນ ແລ້ວຊ່ອຍກັນເລືອກຄ່າດອງສິນສອດຊີ້ນະ ແບບຊ່ອຍກັນຫາ ຊ່ອຍກັນເກັບ ແບບຊີ້ ຄືຊ່ວງຊິງ່າຍແທ້ລະ ໃຄກວ່າຊິໄປຜູ້ໜຶ່ງຜູ້ດຽວແບບນີ້ນະ. ອັນຄວາມຄິດຂອງເອື້ອຍນີ້ນະ ຄວາມຄິດຂອງເຈົ້າບໍ່ຮູ້ວ່າຈັ່ງໃດ. ໄປນຳກັນ ອາດຈະໄປນຳກັນກໍໄດ້ ຂໍແລ້ວນະ. ເວົ້າງ່າຍໆ ຄືຊຸມເຈົ້ານີ້ເຫັນກັນ ຫາກແຕ່ວ່າຖ້າບໍ່ຂໍນີ້ກໍຄືແບບວ່າບໍ່ກ້າແບບຫາໃຊ້ຊີວິດຮ່ວມກັນ ແບບບໍ່ກ້າຫາເງິນຮ່ວມກັນຊີ້ບໍ? ຕ້ອງຂໍຮຽບຮ້ອຍກ່ອນຈຶ່ງຫາເງິນຮ່ວມກັນ. ໂດຍ ອາດຈະຄິດບໍ່ຄືກັນເນາະ. ບັດບາງຄົນບັດມັກຮັກກັນ ກໍໄປຫາເງິນນຳກັນ ກໍຊ່ອຍເລື່ອງຄ່າດອງສິນສອດນຳກັນແບບນີ້ນະ. ເພາະວ່າເຮົາກໍບໍ່ມີ ເພິ່ນກໍບໍ່ມີແບບນີ້ນະ. ໄປຫາເງິນນຳກັນຢູ່ໃກ້ກັນ ພັດບາງເທື່ອເຂົາທ້ອງເຂົາຫຍັງມາ ຢ້ານມັນຍາກກວ່ານີ້. ໂອ້ຍ ເຈົ້າກໍຈະໄປເຮັດເຂົາທ້ອງຕິລະເນາະ. ສ້າງບໍ່ໄດ້ເນາະ. ໂອ້ຍ ມັນຂຶ້ນກັບຕົວເອງເນາະ. ໄປເຮັດງານໃກ້ກັນ ວ່າຢ້ານເຮັດເຂົາທ້ອງ ເຈົ້າກໍຈະໄປເຮັດເຂົາທ້ອງຕິ. ໂອ້ຍ ຢ້ານມັນພາດແລ້ວແຫຼະເນາະ. ໂອ້ຍ ເວົ້າບໍ່ໄດ້ອັນນີ້ກໍ ແມ່ນຢູ່ ແມ່ນຄວາມເຈົ້າຢູ່ເນາະ ເລື່ອງຄວາມຮັກ. ຢ້ານເອົາກັນແລ້ວ ມັນກໍຄືວ່າແຫຼະ ມັນກໍບໍ່ແນ່ບໍ່ນອນ. ແມ່ນໆ ແມ່ນຄວາມເຈົ້າຫຼາຍເນາະ. ອັນນີ້ກໍຖືວ່າຄິດຮອບຄອບເນາະ. ຢ້ານແບບວ່າເພິ່ນທ້ອງກ່ອນແຕ່ງອີ່ຫຍັງ ບັດສົມມຸດວ່າມາ ບັດຄຳວ່າເຮົາບໍ່ຮັບຜິດຊອບກະຢ້ານເສຍຫາຍເພິ່ນອີກເນາະ. ໂດຍ ອັນນີ້ໃຄແນ່ ທັນໄດ້ທ້ອງພີ່ນ້ອງເອີຍ. ກໍຄືຫາກແຕ່ວ່າເຄີຍເຫັນ ເຄີຍແບບເຈົ້າເມືອບ້ານລາວໄດ້ສະ ແບບນອນພັກຢູ່ເຮືອນລາວຫັ້ນບໍ່? ໂດຍ ກໍນອນພັກຢູ່ເຮືອນນັ້ນແຫຼະ. ອໍ ຫາກແຕ່ບໍ່ໄດ້ນອນຫ້ອງດຽວກັບເມຍ. ໂດຍ ຢູ່ຄົນລະຫ້ອງ. ໂດຍ ແນ່ໃຈ? ແນ່ໃຈ. ໂອ້ ພໍ່ແມ່ເຂົາກໍບໍ່ໃຫ້ນອນນຳດອກ. ໂອ້ຍ ທັນໄດ້ຂໍເນາະ ທັນໄດ້ຂໍເນາະ. ໂອ້ ຢ້ານວ່າແບບ ຄືອັນເພິ່ນເວົ້າວ່າງົວໝູນຫົວນະ. ເພິ່ນບໍ່ເວົ້າໄດ້ວ່າຄົນໝູນຫົວເນາະ ເພິ່ນວ່າງົວໝູນຫົວເນາະ. ຄືວ່າໂບລານເພິ່ນເດ້. ເປັນຫຍັງພີ່ນ້ອງເອີຍ ທາງນ້ອງເພິ່ນກໍຄິດຮອບຄອບ ເຖິງເພິ່ນຊິໄປຢ້ຽມໄປຢາມຮອດເຮືອນ ກໍຖືວ່າເພິ່ນກໍມີພໍ່ມີແມ່ເນາະ. ໂອ້ ເຮົາຊິໄປຫຼວງໄປເລີຍບໍ່ໄດ້ ຄືວ່າແຫຼະ ມີຮີດມີຄອງປະເພນີ. ບາງທີ 35 ລ້ານ 25 ລ້ານກໍມີໄດ້ເນາະ ນ້ອງທົງ. ໂດຍ ຖ້າໄປເວົ້າກັນລະອຽດ ບໍ່ແນ່ບໍ່ນອນ. ຫາກແຕ່ຕອນນີ້ຖືວ່າຍັງຄຸຍກັບທາງຝ່າຍແມ່ຍິງຢູ່ເນາະ ຫາກແຕ່ກໍຍັງບໍ່ທັນໄດ້ຊັດເຈນປານໃດເນາະ. ໂດຍ ເປັນໄດ້ ໄດ້ຍິນຂ່າວແລ້ວຄວາມຮູ້ສຶກດຽວນີ້? ກະ ດີໃຈແລ້ວກໍອຸ່ນໃຈແລ້ວແມ່ນບໍ່? ນອນຫຼັບຢູ່ບໍ່ມື້ແລງນີ້ຫື? ກະຍັງບໍ່ຮູ້ຕອນນີ້ນະ ເພາະວ່າຍັງບໍ່ໄດ້ຂ່າວປານໃດ ເພາະວ່າກຳລັງອັນນັ້ນຢູ່. ໂອ້ ກຳລັງຫຍັງ? ກຳລັງດຳເນີນ ກຳລັງດຳເນີນຖາມຫັ້ນນະ. ໂອ້ ຄັນສົມມຸດວ່າໄດ້ຜູ້ສາວເປັນລູກເປັນເມຍແລ້ວ ຊິໄປຢູ່ພຸ້ນ ຫຼືຊິເອົາເຂົາມາຢູ່ພີ້? ເອົ້າ ກະຢູ່ພຸ້ນມັນກະບໍ່ມີຫຍັງເຮັດຫັ້ນນະ ເພາະວ່າມັນຢູ່ເຂດນອກແລ້ວມັນບໍ່ມີວຽກບໍ່ມີງານ. ອ້າວ ບໍ່ມີຈັ່ງໃດ ບໍ່ໄດ້ເຮັດໄຮ່ເຮັດນາບໍ່? ກະສົມມຸດວ່າຍາມເຮັດນາກໍໄປເຮັດນາ. ບັດເຮັດນາອີ່ຫຍັງແລ້ວ ແລ້ວກໍມາ ຢູ່ບ້ານໃດ? ເອົາ ບອກເອື້ອຍເບິ່ງດູ ເອື້ອຍໄປທາງແກ້ງກອກ ເອື້ອຍໄປດູ ບອກບ້ານເບິ່ງດູ ບ້ານ ບ້ານກະດານບໍ່? ບ້ານກະດານ. ໂອ້ ແກ້ງກອກກະດານນີ້ເດ້. ປະຕູແກ້ງກອກ ໃກ້ໆກັນກັບແກ້ງກອກກະດານນະ. ຫາກແຕ່ວ່າ ຮອດບໍ່ ຕະຫຼາດເຊໂນ ອັນນ່າ ຕະຫຼາດເຂົາຫັ້ນນະ ຕະຫຼາດແກ້ງກອກ ຢູ່ໃນຫັ້ນເດ້ເນາະ. ແລ້ວກໍຢູ່ແຖວນັ້ນຕິ. ກະລານ ບ້ານກະລານ ບ້ານກະລານນີ້ມັນຊິລົງຊອຍທາງໄປທາງພຸ້ນເດ້ ສາວໄລ ພາກຕະຫຼາດແກ້ງກອກໄປພຸ້ນລະວ່າລະ. ກະເຄີຍມາຕະຫຼາດແກ້ງກອກຢູ່ເດ້ ເຄີຍມາຢູ່. ເຈົ້າຍັງບໍ່ຈັກອັນນະ ແຕ່ເອື້ອຍຜ່ານແລ້ວ ບ້ານກະລານ ບ່ອນເຮົາໄປຂາຍເຄື່ອງຂາຍຂອງຫັ້ນນະ ແຕ່ກີ້ ຕ້ອງຜ່ານອັນນະ ສາຍຕະຫຼາດແກ້ງກອກລົງໄປພຸ້ນ ລົງມາທາງໃຕ້ພີ້. ໂດຍ ບ້ານກະລານ ອັນນີ້ກໍບໍ່ຄ່ອຍຮູ້ປານໃດ ໄປຕາມເທື່ອຕາມທີ. ເອື້ອຍຮູ້ຢູ່ ເອື້ອຍຮູ້ຢູ່ ບ້ານກະລານ. ຫາກແຕ່ວ່າທາງເຮືອນຜູ້ສາວເຈົ້ານີ້ ລາວມີລູກສາວຈັກຄົນຊະ? ລູກສາວດຽວ ແຕ່ວ່າ ລູກສາວດຽວ ລູກຊາຍສອງ. ໂອ້ ຫາກແຕ່ວ່າຄຳວ່າສົມມຸດວ່າໄດ້ເປັນລູກເປັນເມຍນີ້ ອາດຊິເມືອເຮືອນເມຍພຸ້ນແຫຼະເຈົ້າເນາະ ໜ້າຊິເປັນໄປໄດ້ເດ້ ເພາະວ່າລາວມີລູກສາວດຽວເດ້. ສາວຫຼ້າບໍ່ລະ ຄືສາວກາງ? ສາວກົກ. ໂອ້ ລູກສາວກົກ. ສາວກົກກໍລາວມີລູກສາວດຽວເນາະ. ອາດຊິເມືອເຮືອນແມ່ ຂ້ອຍເບິ່ງ. ກໍມາແນ່ ມີນ້ອງມີນຸ່ງຢູ່ເດ້. ນ້ອງກັບຜູ້ຊາຍສ່ວນຫຼາຍມີແຕ່ເມືອເຮືອນເມຍເນາະ ສ່ວນຫຼາຍເດ້. ເພາະພວກລາວເຖິງເຂົາຊິເອົາໃຜມາລ້ຽງແມ່ເດ້. ບໍ່? ແມ່ນ. ໂອ້ ສ່ວນຫຼາຍນີ້ຍິງນີ້ຄືໃຫ້ແຕ່ງອອກເຮືອນໂລດ. ແຕ່ຊັ້ນອ້າຍຂ້ອຍເດ້ ລາວກະເອົາເມຍ ແຕ່ກະລູກສາວບໍ່ໄດ້ຢູ່ນຳແມ່ ມີແຕ່ແຕ່ງອອກເຮືອນໂລດ. ເອົາແຕ່ໃຜມາລ້ຽງ. ມີແຕ່ວ່າເອົາເມຍມາຢູ່ພີ້ແຫຼະນີ້ ມາຖາງປ່າຮົກປ່າຫຍັງ ປູກຜັກປູກຫຍ້າຂາຍຢູ່ບ້ານເຈົ້າພີ້ເດີ. ຫາເງິນ ເອົາເງິນຂະລອງຄືນນະ ເຫັນບໍ່? ພາກັນສ້າງກັນສາແລ້ວເນາະ ຖ້າໄດ້ເອົາເປັນຄູ່ເປັນຄີງ ແລ້ວກໍບ້ານທົ່ງເອີຍ ຕັ້ງອົກຕັ້ງໃຈແລ້ວ ເຈົ້າກໍໄດ້ ຢ່າໃຫ້ເສຍຊື່ພໍ່ບ້ານນະ ເຫັນບໍ່? ໂດຍ ພໍ່ບ້ານອັນສາຍບຸນເນາະ. ໝູ່ບ້ານສາຍບຸນ. ເອົ້າ ໝູ່ບ້ານສາຍບຸນເດ້ນີ້ ສາຍບຸນຄັ້ງແລກ ຄັ້ງແລກໄດ້ເພິ່ນມາສ້າງນີ້ເນາະ ຄັ້ງແລກກໍເພິ່ນຖ່າຍນ້ອງທົງກ່ອນເດ້ ເຫັນບໍ່ລະ? ຄົນດຽວອີກໄດ້ຢູ່ແຕ່ກີ້ກໍໄດ້ ຢູ່ນີ້ນະ. ໂດຍ. ດຽວນີ້ອົບອຸ່ນແລ້ວ ແຕ່ວ່າປ່ານີ້ ປາໂທ້ ຊິມີມືຮົກແທ້ລະນີ້. ແຕ່ຢ້ານງູເນາະ. ກໍບໍ່ຄ່ອຍຢູ່ເຮືອນນີ້. ເຈົ້າບໍ່ໄດ້ຢູ່ເຮືອນ? ແບບມັນແຈ້ງມາແລ້ວໄປເຮືອນແມ່ເລີຍ ໄປຫາຕັດຟືນ ຄ່ຳມາແລ້ວຈັ່ງໄດ້ມານອນຫັ້ນນະ ກໍບໍ່ຄ່ອຍໄດ້ຢູ່ເຮືອນ. ຢູ່ນຳແມ່ພຸ້ນບໍ່ດຽວນີ້ນະ? ໂດຍ ດຽວນີ້ກໍກິນນຳແມ່ແລ້ວ ເພາະວ່າເງິນອອກຊື້ເຂົ້າຊື້ນ້ຳກໍໃຫ້ແມ່ເປັນຜູ້ຊື້. ໃຫ້ແມ່ເປັນຜູ້ຊື້. ໂດຍ. ເຈົ້າກໍຄ່ຳຢູ່ກໍຈັກໃຜຊິເຮັດໃຫ້ກິນເນາະ ຜູ້ດຽວ. ໂດຍ. ທ່ຽວໄປທ່ຽວມາ. ກໍເລີຍໄປຢູ່ນຳແມ່ພຸ້ນແຫຼະ ເຮັດໄດ້ສະຫຼາເອີຍ. ແຕ່ກໍນອນຢູ່ນີ້ຢູ່ຕິ? ໂດຍ ກັບມານອນຕະຫຼອດ ຄູ່ມື້ເລີຍມານອນນີ້. ເປັນຫຍັງແລ້ວ ໄດ້ຍິນຂ່າວແລ້ວເດ້ ຈັກໜ້ອຍກໍເອົາເມຍມານອນນຳ ກໍຊິໄດ້ເມຍແຫຼະເຮັດຢູ່ເຮັດກິນໃຫ້ບາດນີ້ເນາະ. ເງິນບໍ່ມີໃນຖົງ ກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍຊິຊູຢູ່ ກໍ ອ້າວ ດີໃຈນຳຫຼ້າເອີຍ. ໂດຍ. ຖືວ່າບຸນເຈົ້ານ້ອຍນັກເດ້ ເພິ່ນຊິມີຜູ້ຊ່ອຍຜູ້ຫຍັງເນາະ ສາວໄລ. ແມ່ນ. ຖືວ່າບຸນເຈົ້າຫຼ້າເອີຍ. ຖືວ່າແມ່ຜູ້ອັນເຄີຍຊ່ອຍເຮືອນຫັ້ນຕິບໍ? ກະ ໂດຍ. ໂອ້. ເພາະວ່າເຫັນເພິ່ນວ່າ ແຕ່ວ່າຫຼາຍທ່ານຊ່ອຍເຮືອນ ຫາກແຕ່ວ່າຜູ້ເປັນຫ່ວງເຈົ້າຕອນນີ້ກໍມີຢູ່ຜູ້ດຽວຫັ້ນແຫຼະ. ແຕ່ວ່າຜູ້ອັນທີ່ເພິ່ນເວົ້າວ່ານ້ອງທົງເອົາເມຍໄດ້ຊິແຕ່ງໃຫ້ຫັ້ນບໍ? ແມ່ນບໍ່? ໜ້າຈະແມ່ນ. ໜ້າຊິແມ່ນມັ້ງ. ໂອ້ ໜ້າຈະແມ່ນ. ມີຄົນດຽວແຫຼະເນາະ. ເວົ້າສັດຊື່ອີ່ຫຼີເນາະ. ໂດຍ. ແຕ່ດົນນານເພິ່ນກໍຍັງຕິດຕາມຢູ່. ວ່າສາມີແຕ່ວ່າດີໃຈນຳນ້ອງ ຫາກນ້ອງກໍຊິກັບໄປຄືເກົ່າບໍ? ກັບໄປບ່ອນເຮັດຖ່ານບໍ? ໂດຍ ກັບໄປພຸ້ນແຫຼະ. ໂອ້ ໄປ ຕອນນີ້ນ້ອງພາມີຖ່າຍຢູ່ຫັ້ນບໍ? ໂດຍ. ຕອນນີ້ຍັງຄຸຍກັນທັນໄດ້ແລ້ວຕອນນີ້ນະ? ໂດຍ ກະຢາກໄປຄຸຍລາຍລະອຽດນັ້ນແຫຼະ. ໂອ້. ແຕ່ວ່າອັນນີ້ແບບຄຸຍຖາມຊື່. ອໍ ຄຸຍຖາມເບິ່ງຊື່. ຕອນເຮົາໂທຄົນດຽວຫັ້ນນະ ໂທຖາມເບິ່ງແບບ ຍັງບໍ່ຮູ້ມື້ຮູ້ຍາມເນາະລະເນາະ. ໂດຍ. ມີແຕ່ວ່າຄຳຮູ້ເຫດຜົນວ່າເທົ່ານັ້ນເທົ່ານີ້ກໍຍັງໄຄໄດ້ເນາະ ຍັງວ່າເຮົາຊິຫາເຖົ້າຫາແກ່ຂຶ້ນໄປຂໍເນາະ. ໂດຍ. ອັນນີ້ວ່າຍັງບໍ່ທັນໄດ້ຮູ້ແບບເດັດຂາດຫັ້ນນະ ເຮົາກໍຍັງເວົ້າບໍ່ໄດ້ແມ່ນບໍ່? ມີແຕ່ວ່າໄດ້ຍິນຂ່າວກໍດີໃຈແຫຼະ ໃກ້ແລ້ວ ໃກ້ຊິສົມຫວັງແລ້ວ ນ້ອງທົງເຮົາໃກ້ຊິສົມຫວັງ. ເອົາ ຈັ່ງໃດກໍໃຫ້ສົມຫວັງເດີຫຼ້າເດີ. ໂດຍ. ຂໍໃຫ້ໄດ້ຄູ່ໄດ້ຄີງເນາະ ດັ່ງໃຈປາດຖະໜາ. ເອົາ ຈັ່ງໃດມື້ນີ້ເອື້ອຍກໍບໍ່ມີຫຍັງຫຼາຍ ໄດ້ແບບມາຢ້ຽມມາຢາມຖາມຂ່າວເດີ. ໂດຍ. ເປັນກຳລັງໃຈໃຫ້. ຈັ່ງໃດກັບປ່າແລ້ວບາດນີ້ເດີ. ໂດຍ ໂດຍ. ເອົາ ສະບາຍດີລະ. ໂດຍ. ພໍ່ແມ່ພີ່ນ້ອງເນາະ ມື້ນີ້ກໍຖືວ່າມາໂອ້ມາລົມ ຫຼືວ່າມາດິນນຳນ້ອງທົງເພິ່ນ ພໍ່ແມ່ພີ່ນ້ອງເອີຍ. ຍິນຂ່າວກໍເລີຍແວະມາດິນນຳເອື້ອຍຫຼ້າແດ່ເນາະ ແລ້ວກໍແວະມາດິນນຳນ້ອງທົງ ພໍ່ແມ່ພີ່ນ້ອງເອີຍ ຖາມຂ່າວ ຖາມຂ່າວ. ດີໃຈນຳນ້ອງເພິ່ນເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ຊ່ວຍຊູອຸປະຖຳ ພໍ່ແມ່ພີ່ນ້ອງເອີຍ ເລື່ອງໝັ້ນເລື່ອງຂໍ ຫຼືວ່າມາສູ່ຂໍລູກເມຍໃຫ້ນ້ອງທົງເພິ່ນເນາະ ພີ່ນ້ອງເນາະ. ກໍບໍ່ມີຫຍັງຫຼາຍ ທາງເຮົາກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.